ຂ້ອຍມີນິທານເລື່ອງໜຶ່ງຊິມາເລົ່າປັນສູ່ເຈົ້າຟັງ. ນິທານເລື່ອງນີ້ເກີດຈາກຊີວິດຈິງ. ນິທານເລື່ອງນີ້ຈະມີສາມຄົນດ້ວຍກັນ. ຕົວທີໜຶ່ງຈະເປັນຊື່ ອ. ຕົວທີສອງກັບຕົວທີສາມຈະມີຊື່ວ່າ ກ ກັບ ຄ. ກ ກັບ ຄ ຈະເປັນຜົວເມຍກັນ. ກ ກັບ ຄ ຕອນແລກກໍຄືຢູ່ບ້ານ, ຢູ່ບ້ານມາຫຼາຍປີບໍ່ມີລາຍໄດ້. ກ ກັບ ຄ ຈະມີລູກດ້ວຍກັນຢູ່ສາມຄົນ. ຢູ່ມາມື້ໜຶ່ງ ກ ກັບ ຄ ເລີຍໄດ້ຕິດຕໍ່ຫາພີ່ນ້ອງຢູ່ຝັ່ງໄທ ຢາກມາທຳງານຢູ່ຝັ່ງໄທ ຊຶ່ງຄົນນັ້ນກໍເປັນ ອ. ຫຼັງຈາກທີ່ ກ ກັບ ຄ ໄດ້ຄຸຍກັບ ອ ກໍເລີຍໄດ້ງານຈາກ ອ. ສອງຜົວເມຍ ກ ກັບ ຄ ໄດ້ເກັບຂ້າວຂອງມາຢູ່ກັບ ອ. ຫຼັງຈາກນັ້ນກໍໄດ້ທຳງານສວນປົກກະຕິ. ກ ກັບ ຄ ກໍບໍ່ໄດ້ຄິດຫຍັງຫຼາຍ, ຄິດວ່າເຮັດງານສວນປົກກະຕິ ເພາະວ່າ ອ ນັ້ນຊິເປັນຍາດກັບ ກ. ຊຶ່ງ ອ ກັບ ກ ນັ້ນຈະເປັນຍາດສາຍເລືອດໂດຍຕົງ. ຊຶ່ງຢູ່ມາມື້ໜຶ່ງ ກ ກັບ ຄ ກໍຖືກໄລ່ອອກໂດຍບໍ່ຮູ້ສາເຫດ. ອ ນັ້ນເປັນຄົນງານເກົ່າງານແກ່ທີ່ຢູ່ສວນມາດົນຫຼາຍປີ. ຊຶ່ງ ອ ກໍໄດ້ຢືນຢັນຕົນນັ້ນບໍ່ມີສ່ວນຮູ້ເຫັນກັບການທີ່ ກ ກັບ ຄ ຖືກໄລ່ອອກ. ຊຶ່ງ ກ ກັບ ຄ ນັ້ນກໍງົງວ່າຖືກໄລ່ອອກຍ້ອນເຫດຜົນຫຍັງ. ເພາະວ່າທຳງານທີ່ສວນ ກ ກັບ ຄ ກັບ ອ ກໍໄປທຳງານດ້ວຍກັນ. ບໍ່ວ່າຈະທຳງານສວນຕ່າງໆ ກໍທຳດ້ວຍກັນທັງໝົດ. ຄລິບນີ້ຈົບແລ້ວ, ມາຕໍ່ EP ທີ 2.